ສະບາຍດີທຸກຄົນ, ມື້ນີ້ໄດ້ມາສວນ ສວນອີ່ພໍ່ພີ່ນ້ອງ. ແລ້ວມືດດຳຊິພາໄປເກັບໜຶ່ງໝາກເຂືອກັບປີກ້ວຍ ຊິໄດ້ເມືອຕຳ. ນີ້ກໍສວນມັນຕົ້ນຂອງອີ່ພໍ່ເດີນີ້ເດີ ເຮັດໃຫ້ເພິ່ນ ເພິ່ນເຖົ້າແລ້ວເພິ່ນບໍ່ໄດ້ເຮັດ ເຮົາກໍເຮັດໃຫ້. ເອົາ ຊິພາທຸກຄົນຍ່າງໄປ ແລ້ວກໍຊິສອດທາງ ຈັກໜ່ອຍກໍຊິໄປເກັບໝາກພິກຕໍ່ ເກັບໝາກພິກກໍຊິໄດ້ກັບເມືອເຮືອນ ເມືອເຮືອນເມືອຖຽງນາ ບ່ອນມືດດຳຢູ່ຫັ້ນແຫຼະ. ແຕ່ຕອນນີ້ຍັງມາສວນມັນ ອີ່ພໍ່ມາເກັບ ມັນມີໝາກພິກ ແລ້ວກໍໝາກເຂືອ ແລ້ວກໍປີກ້ວຍອີ່ຫຍັງ ຜັກຍອດມະຮະ ແຕ່ວ່າເຮົາບໍ່ໄດ້ຖ່າຍຍອດມະຮະ ເຮົາຈະຖ່າຍຕອນເຮົາເມືອຮອດຖຽງ ຮອດຖຽງນາເຮົາ. ດຽວເຮົາຊິຍ່າງໄປລົດ ແລ້ວກໍຊິຍ່າງໄປສວນໝາກພິກຕໍ່ ໄປເກັບໝາກພິກ. ອັນນີ້ກໍສວນເພິ່ນ ມັນກໍງາມໆ ພີ່ນ້ອງ. ແລ້ວເຮົາຊິໄປສວນໝາກພິກຕໍ່ພີ່ນ້ອງ. ເອົາ ນີ້ ອັນນີ້ຄືໝາກພິກເພິ່ນເດີ ນີ້ເພິ່ນປູກນີ້ ໝາກພິກອີ່ພໍ່ ເພິ່ນກໍປູກ ມີທັງໝາກນັດ ໝາກນັດເພິ່ນກໍໄປຊື້ເອົານຳເຂົາ ຊື້ເອົາອັນນັ້ນບໍ່ ໂຕເຂົາຕັດອອກ ເພິ່ນກໍຊື້ມາໃສ່ ມາປູກ ລູກເປັນຜູ້ມາເກັບ ຄັກຢູ່ດອກລູກກໍໄດ້. ພໍ່ເປັນຜູ້ປູກ ລູກເປັນຜູ້ເກັບ ເກັບພໍໄດ້ເມືອປົ່ນເມືອຕຳ ແຈ່ວແຊບໆ ກິນຢູ່ເຮືອນຢູ່ຖຽງນາ ກິນຄົນດຽວອີກ ໂສດເພິ່ນວ່າ ໂສດກໍກິນຜູ້ດຽວຫັ້ນແຫຼະເນາະ. ນີ້ກໍຊິໄດ້ຍ່າງເມືອບາດນີ້ ໃສ່ກະຕ່າລົດ. ຕໍ່ໄປກໍຊິໄດ້ກັບບາດນີ້. ນີ້ຮອດຖຽງນາບ່ອນຢູ່ແລ້ວພີ່ນ້ອງ ຮອດຖຽງແລ້ວເດີ. ນີ້ຍອດມະຮະບໍ່ໄດ້ຖ່າຍໝ່ອງໜຶ່ງຕອນເກັບ. ເອົາ ຂໍຂອບໃຈ ຈົບພຽງສ່ຳນີ້.